ສະບາຍດີທຸກຄົນ ມື້ນີ້ຈານເປົາເນາະ ຊິມາແຂ່ງລອຍນ້ຳກັບສາວນັກທ່ອງທ່ຽວຄົນໜຶ່ງເນາະ ທີ່ວ່າເຂົາມາຈາກແຄນາດາເນາະ. ເພາະວ່າເຂົານີ້ດີກຣີບໍ່ທຳມະດາພີ່ນ້ອງເອີຍ ເຂົາເຄີຍເຂົ້າຮ່ວມກິລາໂອລິມປິກເນາະ ຢູ່ພຸ້ນນະ ຢູໂຣບພຸ້ນນະພີ່ນ້ອງ. ແຕ່ວ່າຈານເປົາດີກຣີກໍບໍ່ແມ່ນຂອງທຳມະດາພີ່ນ້ອງ ແຕ່ຄາວຍັງນ້ອຍນີ້ ເພາະວ່າເຮືອນຢູ່ລອນເນາະ ຂ້າມໄປໂຮງຮຽນຟາກນັ້ນບໍ່ມີເຮືອ ລອຍໄປລອຍມາ ຖືວ່າປະສົບການກໍບໍ່ແມ່ນຂອງທຳມະດາພີ່ນ້ອງ ໃນການລອຍນ້ຳເນາະ. ອັນກໍຄືຄູ່ຕໍ່ສູ້ຂອງຈານເປົາເນາະ ທີ່ວ່າມາຈາກ Hello, where you from? I'm from Canada. ມາຈາກແຄນາດາ. Hey, nice to meet you. Nice to meet you. What's your name? Solène. ຊື່ໂຊເລນ ມາຈາກແຄນາດາ. How old are you? I'm 20 years old. 20 years old. ອາຍຸ 20 ປີເນາະ. ມື້ນີ້ຊິມາແຂ່ງລອຍນ້ຳກັບຈານເປົາເນາະພີ່ນ້ອງ ໄລຍະທາງ 20 ແມັດເນາະ. Let's start. Let's start. Come on. Are you ready? I'm ready. Are you ready? ເອົາລະພີ່ນ້ອງ ໂອເຄ Let's go. ປະສົບການຈານເປົາກໍບໍ່ແມ່ນຂອງທຳມະດາພີ່ນ້ອງ ຊ່ຳນີ້ຈານເປົາລອຍຂ້າມທຸກມື້ເນາະ ຄາວຍັງນ້ອຍເນາະ. ໄລຍະການແຂ່ງ 20 ແມັດເນາະ ມາໃກ້ໆເລີຍ ມືກ້ອງເນາະ. ໂອເຄ. ໂອເຄ. Further away. Yeah, yeah, yeah. Like this. ເອົາ ຊົມສຽງກັນພີ່ນ້ອງ ຈານເປົາກໍບໍ່ແມ່ນຂອງທຳມະດາເນາະ ແຊບລອຍຂ້າມຂອງເນາະ. One, two, three. ໂອ້ ຄືວ່າເສຍໃຫ້ເຂົາພີ່ນ້ອງ ອ້ອມມື ອ້ອມມືເນາະ. Thank you very much. Good job. Good, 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 good. Good job. So your first time in Laos? Yes. ອໍ ຄັ້ງທຳອິດມາທ່ຽວລາວເນາະ. ຄັ້ງທຳອິດມາທ່ຽວລາວ. How long you have stay in Laos? I stayed 1 month. Oh, 1 month. Yeah. You have been already in Laos 1 month. Yes. Oh, and 1 month more. No. 1 ເດືອນມາທ່ຽວລາວເນາະ. Okay, so where have you been in Laos? I have been in Nong Khiaw, Luang Prabang and ໜອງຂຽວ ຫຼວງພະບາງ ໄດ້ໄປທ່ຽວບວກໜອງຂຽວ And Don Nagdoi. Don Nagdoi. Okay. And do you like Lao food? Yes, I love her food. Your food. What kind of Lao food do you like? I love papaya salad. Papaya salad. Yes. ມັກອາຫານລາວ ແລະກໍມັກປະເທດລາວເນາະ. Okay, thank you very much. Thank you very much. For conversation. Good. Thank you. Thank you. ຕອນນີ້ຈານເປົາພານັກທ່ອງທ່ຽວທີ່ເປັນຊາວຕ່າງຊາດມາຈາກຢູໂຣບເນາະ ມາຮຽນຮູ້ວິທີສານກະຕິບເຂົ້າຢູ່ທີ່ບ້ານດອນເປືອຍ. ຫຼັງຈາກນັ້ນເພິ່ນກໍຊື້ຊ່ອຍພີ່ນ້ອງ ອຸດໜູນສິນຄ້າທ້ອງຖິ່ນເຮົາ ທີ່ວ່າພາກັນຊື້ຜູ້ລະໜ່ວຍ ຜູ້ລະໜ່ວຍເນາະ. Hello. Hello. Okay, so how many you will take? One for me. One ອັນໜຶ່ງຜູ້ລະໜ່ວຍເນາະ. ໂອເຄ ໜ່ວຍໜຶ່ງ 25,000 ກີບເນາະ. ໂອ້ ເພິ່ນວ່າສີໄມ້ລາຍມືຂອງຄົນລາວເຮົາ ບໍ່ແມ່ນຂອງທຳມະດາເນາະ. ຊື່ແມ່ຫຍັງນີ້ແມ່? ແມ່ແພງ ບ້ານດອນເປືອຍເນາະ. ເພິ່ນກຳລັງຂາຍກະຕິບເຂົ້າເນາະ ໃຫ້ນັກທ່ອງທ່ຽວ. ກະຕິບເຂົ້ານີ້ເຮັດເອງພີ່ນ້ອງ ບ້ານດອນເປືອຍເຮົາ ສືບກັນມາ ໂອ້ ຫຼາຍສິບປີເນາະ. ສີໄມ້ລາຍມືເພິ່ນກໍບໍ່ແມ່ນຂອງທຳມະດາພີ່ນ້ອງ. ຝຣັ່ງເຫັນແລ້ວ ໂອ້ ຝຣັ່ງສົນໃຈວ່າ Amazing ຫຼາຍວ່າຊັ້ນ Amazing ຫຼາຍວ່າຊັ້ນ. ໂອ້ ຊ້ຳຊິໄດ້ມາເປັນກະຕິບເຂົ້າເນາະ. ສຸດຍອດສີໄມ້ລາຍມືຂອງຄົນລາວເຮົາ. ນີ້ກໍແມ່ນຕິບໃຫຍ່ເນາະພີ່ນ້ອງ. ຕິບໃຫຍ່ໜ່ວຍເທົ່າໃດແມ່? ໜ່ວຍໜຶ່ງ 60 ຕິບນ້ອຍໜ່ວຍໜຶ່ງ 25,000 ກີບ. ເພິ່ນກໍພາກັນຊື້ຜູ້ລະໜ່ວຍ ຜູ້ລະໜ່ວຍເນາະ. ມາສຳພາດເພິ່ນ ມາຈາກປະເທດໃດ? ໂອເຄ Hello, where you from? Germany. ມາຈາກເຢຍລະມັນ. ໂອເຄ Hello, where you from? Germany as well. ມາຈາກເຢຍລະມັນຄືກັນເນາະ. Hello guy, where you from? France. ຝຣັ່ງເສດ ມາຈາກຝຣັ່ງເສດ. France. Yeah. You will take one? Yeah, I take one. This one. ອັນໜຶ່ງ ລາວຊິເອົາອັນໜຶ່ງເນາະ. ໂອເຄ Oh, good. Small one. And you will take one? Yes, but Where's your? Yeah. Oh, can you show again? Yeah. ໂອ້ ນີ້ກໍແມ່ນຄວາມສົນໃຈຂອງຊາວຕ່າງຊາດ ເພິ່ນສົນໃຈກະຕິບເຂົ້າພື້ນເມືອງຂອງລາວເຮົາເນາະ. ສີໄມ້ລາຍມືຂອງຄົນລາວເຮົາກໍບໍ່ແມ່ນຂອງທຳມະດາພີ່ນ້ອງ ມີຄວາມສວຍສົດງົດງາມເນາະ. ຕ່າງປະເທດເພິ່ນມາທ່ຽວເພິ່ນກໍຢາກໄດ້ຊື້ເມືອເປັນຂອງທີ່ລະລຶກວ່າຊັ້ນ. ພີ່ນ້ອງ ເຫັນຄລິບນີ້ແລ້ວກໍຢ່າລືມກົດໄລກົດແຊເນາະ ກົດຕິດຕາມ ເພື່ອວ່າເປັນກຳລັງໃຈໃຫ້ກັບຈານເປົາລາວສະຕາຍ ຖ່າຍບັນຍາກາດເພີ່ມເຕີມອີກເນາະ. ນີ້ກໍບັນຍາກາດພີ່ນ້ອງ ສຸດຍອດຫຼາຍ. ມື້ນີ້ຈານເປົາລາວສະຕາຍຈະຖ່າຍບັນຍາກາດ ແລະກໍສຳພາດຝຣັ່ງຫົວໃຈລາວເນາະ ວ່າເພິ່ນກຳລັງເຮັດຫຍັງພີ່ນ້ອງ. ມາສຳພາດນຳກັນ. Hello. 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 What are you doing? We're looking for worms for fishing. ໂອ້ ຂຸດຂີ້ເດືອນເສຍເບັດວ່າຊັ້ນ. ໂອ້ ພີ່ນ້ອງ ນີ້ກໍຄືຝຣັ່ງຫົວໃຈລາວເດີພີ່ນ້ອງເດີ. ເພິ່ນມາຢູ່ນຳຈານເປົາ ແມ່ນມັກວິຖີການດຳລົງຊີວິດແບບລາວໆ. ເພິ່ນກໍເລີຍຢາກມາລອງ ຢາກມາຮຽນຮູ້ ຢາກມາສຳຜັດດ້ວຍຕົວເອງວ່າຊັ້ນ. ຂຸດຂີ້ກະເດືອນ ສຽບເບັດ ນີ້ກໍຄືຂີ້ກະເດືອນພີ່ນ້ອງ ທີ່ບ້ານດອນນາງດອຍເຮົາ. ໂອ້ very good ດີຫຼາຍ. ໂອເຄ where you from? From Germany. ທັງສອງມາແຕ່ເຢຍລະມັນເລີຍເນາະ. ໂອເຄ what's your name? I'm Mo. ຊື່ໝູ. Yeah. ຊື່ໝູ and you? I'm Henny. ຊື່ແຮນນີ. ໂອ້ ຊື່ໝູ ແລ້ວກໍຊື່ແຮນນີ ມາແຕ່ເຢຍລະມັນເນາະ. ໂອເຄ so your first time in Laos? Yes. ເປັນຄັ້ງທຳອິດເລີຍທີ່ມາປະເທດລາວເນາະ. ໂອເຄ how do you feel? Oh, very good. Good. It's a really nice country here. Yeah. ໂອ້ Yeah. ໂອ້ ເປັນປະເທດທີ່ວ່າ And good ສວຍງາມ ເປັນປະເທດສວຍງາມ And nice sunsets. ໜ້າພັກເນາະ ໜ້າຢູ່. ໂອເຄ ໂອ້ ຝຣັ່ງຫົວໃຈລາວພີ່ນ້ອງ. ເພິ່ນກຳລັງຂຸດຂີ້ກະເດືອນວ່າຊັ້ນ ທີ່ບ້ານດອນນາງດອຍ ລາວໃຕ້ສີພັນດອນ. ສະແດງວ່ານີ້ກໍຄືສະເໜ່ເມືອງລາວຂອງເຮົາອີກແບບໜຶ່ງພີ່ນ້ອງ. ວິຖີຊີວິດແບບບ້ານໆ ທີ່ຝຣັ່ງຫຼົງໄຫຼ. ຄັກຫຼາຍ ຄັກຫຼາຍພີ່ນ້ອງ. ເພິ່ນພູມໃຈເນາະ ເພິ່ນດີໃຈອີກທີ່ວ່າມາສຳຜັດຊີວິດແບບບ້ານໆ ນຳຈານເປົາລາວສະຕາຍ. ຂ້າພະເຈົ້າຈະຖ່າຍພາບບັນຍາກາດໃຫ້ທ່ານຜູ້ຊົມເບິ່ງເນາະ. ຝຣັ່ງຫາປາວ່າຊັ້ນ. ຝຣັ່ງຍາມມອງປາສ້ອຍ. ໂອ້ຍ ກຳລັງເຄີຍເຫັນພີ່ນ້ອງເອີຍ. ໂອ້ໂຫ ເກີດມາກຳລັງເຄີຍເຫັນພີ່ນ້ອງ. ມາເບິ່ງນຳກັນພີ່ນ້ອງ ວ່າເພິ່ນຊິໝານຢູ່ບໍ່. ໂອ້ ກໍພໍຫຼາຍຢູ່ເດີພີ່ນ້ອງເດີ. ຍາມມອງປາສ້ອຍ. ໂອ້ ເຫັນແລ້ວຄຶດຮອດຄາວສະໄໝເປັນເດັກນ້ອຍເນາະ ກ່ອນໄປໂຮງຮຽນນີ້ ຕື່ນແຕ່ເຊົ້າແລ້ວ ຍາມມອງກ່ອນວ່າຊັ້ນ ກ່ອນໄປໂຮງຮຽນ ແບບວ່າເອົາປາປີ້ງໃສ່ກະຕິບເຂົ້າໄປໂຮງຮຽນ. ໝານຢູ່ບໍ່ພີ່ນ້ອງ? ໂອເຄ ມາເບິ່ງພີ່ນ້ອງນຳກັນ ຖືກຢູ່ບໍ່ເນາະ? ຝຣັ່ງສະຕາຍ. ໂອ້ ພໍໄດ້ກິນຢູ່ ສ່ຳຊິກິນເນາະ. ເຂດລາວໃຕ້ສີພັນດອນເຮົາ ອຸດົມສົມບູນ. ເອົາມອງຖິ້ມໄວ້ທາງທ່າ ກໍຍັງມີປາມາຖືກພີ່ນ້ອງ. ນີ້ກໍແມ່ນບັນຍາກາດພີ່ນ້ອງ ຄັກຫຼາຍ ຄັກຫຼາຍ. ບັນຍາກາດຕາມແມ່ນ້ຳຂອງ ຖືວ່າອຸດົມສົມບູນບ້ານເຮົາ. Hello, where are you from? From Italy. ມາຈາກອີຕາລີເນາະ. What is your name? I'm Filippo. ຊື່ຟີລິບໂປ. ໂອເຄ nice to meet you. How long is your holiday, the totals? Already 10 months. 10 months. Yeah. ສະແດງວ່າທ່ອງທ່ຽວຄັ້ງນີ້ປະມານ 10 ເດືອນວ່າຊັ້ນ. ໂອ້ ຂ້າພະເຈົ້າຊິຖາມເພິ່ນອີກວ່າ ໄດ້ໄປທ່ຽວໃສແດ່? ໂອເຄ Where have you been? Have you visit the country? I've been in Indonesia. I've been in Australia. Australia, Indonesia, Australia. Yeah. Vietnam. I've been in Vietnam, yes, and now I'm here in Laos. ໂອເຄ ສະແດງວ່າລາວໄປທ່ຽວອິນໂດເນເຊຍ ມາເລເຊຍ ອອສເຕຣເລຍ ຫວຽດນາມ ແລ້ວກໍທ່ຽວລາວເນາະ. ໂອເຄ ຊິຖາມລາວວ່າ ຮູ້ສຶກຈັ່ງໃດເນາະ ມາທ່ຽວລາວ? How you feel you visit Laos? I'm feeling in peace. I'm feeling in peace. Peaceful? Yeah. ຮູ້ສຶກສະຫງົບ ແລ້ວກໍ amazing ຄັກຫຼາຍ ມາທ່ຽວລາວເຮົາເນາະ. ນີ້ກໍແມ່ນຊາວຕ່າງຊາດ ເພິ່ນຫຼົງໄຫຼໃນວັດທະນະທຳ ນຳວິຖີການລົງຊີວິດແບບພື້ນບ້ານພີ່ນ້ອງ. ເພິ່ນຢາກເຮັດແບບພື້ນບ້ານ ຢາກເຮັດແບບຊາວບ້ານຕາມຊາຍຂອງ ຫາປາກາງມອງປາສ້ອຍ. ໂອ້ຍ ເບິ່ງແລ້ວເຫັນຂ້າວຍັງນ້ອຍເນາະ ກ່ອນໄປໂຮງຮຽນ. ໂອ້ຍ ລຸກແຕ່ເຊົ້າເລີຍພີ່ນ້ອງ. ຍາມມອງປາສ້ອຍ ແປວ່າປີ້ງປາໃສ່ຕິບເຂົ້າໄປໂຮງຮຽນ. ມາເບິ່ງນຳກັນວ່າຊິຖືກບໍ່ພີ່ນ້ອງ. ໂອ້ ກໍພໍໄດ້ກິນຢູ່ພີ່ນ້ອງເອີຍ. Good good ໄດ້ເລື່ອງ ໄດ້ເລື່ອງ. ຖືວ່າໝານ ໝານເຕີບເນາະ. Good job. ຜູ້ໃດບໍ່ທັນມີຄົນກາງມອງ ຍາມມອງໃຫ້ ກໍຕິດຕໍ່ທາງແອດມິນເດີ ຕິດຕໍ່ທາງຂ້າພະເຈົ້າໄດ້ເນາະ. ຊິເອົາໃຫ້ໄປກາງມອງໃຫ້ວ່າຊັ້ນ. ໂອ້ ຄັກຫຼາຍ ຄັກຫຼາຍ ເພິ່ນ ໂອ້ຍ ມັກຫຼາຍວ່າຊັ້ນ ບັນຍາກາດຊາວບ້ານວ່າຊັ້ນ. ນີ້ຄືບັນຍາກາດຕາມຊາຍຂອງ. Let's go back. ໂອ້ let's go back ກໍສະແດງວ່າຍາມແລ້ວນີ້ກໍຊິກັບບ້ານໜ້ອຍເນາະ. ແລ້ວກໍກັບບ້ານໄປນຳ ສຳພາດເພິ່ນໄປນຳພີ່ນ້ອງເອີຍ. ຊິຖາມເພິ່ນວ່າ ຢູ່ລາວນີ້ໄປທ່ຽວໃສແດ່? Okay, in Laos, where have you visit already? I started in Luang Prabang. Yeah. Then up north till Muang Sing. Muang Sing? Yeah. Then Vang Vieng. Vang Vieng. Vientiane. Vientiane. And then I came here. ອໍ ສະແດງວ່າໃນປະເທດລາວເພິ່ນໄດ້ໄປທ່ຽວເລີ່ມແຕ່ເໜືອເລີຍ ແຖວວັງວຽງ ຫຼວງພະບາງ ເມືອງສິງ ແລ້ວກໍມາເລາະທາງດອຍບ່ອນຂ້າພະເຈົ້າຢູ່ເນາະ. ໂອເຄ ຄັກຫຼາຍ. Okay, how much money you spend per day in Laos? ຊິຖາມ Per day, yeah, with everything. Yeah. Around 30 bucks. 30 US dollar, yes. 30 US dollar. ໂອເຄ ສະແດງວ່າຢູ່ ທ່ອງທ່ຽວຢູ່ລາວນີ້ ໃຊ້ຈ່າຍສະເລ່ຍມື້ໜຶ່ງ 30 ໂດລາເນາະ. ໂອເຄ for you or for the couple? For the couple. For two ສຳລັບສອງຄົນ ກໍສະແດງວ່າຕົກຢູ່ຄົນໜຶ່ງ 15 ໂດລາເນາະ. ມິນິມັມເນາະ ໜ້ອຍສຸດ. ສະແດງວ່າມາທ່ຽວລາວ ໃຊ້ຈ່າຍມື້ໜຶ່ງ 15 ໂດລາຕໍ່ຄົນເນາະ ລວມທັງຄ່າທຸກຢ່າງ ຄ່າກິນ ຄ່ານອນ ຄ່າກິນ ຄ່ານອນ ຄ່າທ່ຽວ ແມ່ນ 15 ໂດລາເນາະ. ຫຼາຍກວ່າຫັ້ນແມ່ນແພງເນາະ. ພີ່ນ້ອງ ຂໍຂອບໃຈເນາະ ສຳລັບການເຂົ້າມາຮັບຊົມ. ຢ່າລືມພີ່ນ້ອງ ກົດຕິດຕາມດ້ານເທິງ ເພື່ອບໍ່ໃຫ້ພາດວິດີໂອ ຄລິບຕໍ່ໄປ. ພໍ້ກັນໃໝ່ EP ຕໍ່ໄປ. ບາຍບາຍ ບາຍບາຍ. Bye.